ວັນທີ 16 ມີນາ 2026 ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ອອກແຈ້ງການເລື່ອງ ການເປີດໃຫ້ບໍລິການລົດເມໂດຍສານສາທາລະນະແບບບໍ່ເສຍຄ່າ ຫຼືວ່າຂີ່ຟຣີ ເພື່ອແກ້ໄຂພາວະສຸກເສີນການຂາດແຄນນ້ຳມັນເຊື້ອໄຟ. ເພື່ອເປັນການແບ່ງເບົາພາລະຄ່າໃຊ້ຈ່າຍ ແລະ ອຳນວຍຄວາມສະດວກໃນການສັນຈອນໄປມາຂອງພໍ່ແມ່ປະຊາຊົນ ໃນສະພາບວິກິດການຂາດແຄນນ້ຳມັນເຊື້ອໄຟ ແລະ ລາຄານ້ຳມັນເພີ່ມຂຶ້ນສູງ, ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກຈຶ່ງອອກແຈ້ງການຄື: ໜຶ່ງ, ເປີດນຳໃຊ້ບໍລິການລົດເມຂົນສົ່ງສາທາລະນະຂີ່ຟຣີ ເລີ່ມແຕ່ວັນທີ 17 ມີນາ 2026 ເປັນຕົ້ນໄປ. ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ ແລະ ປະຊາຊົນທົ່ວໄປ ແມ່ນສາມາດນຳໃຊ້ບໍລິການລົດເມໂດຍສານ ພາຍໃຕ້ການຄຸ້ມຄອງຂອງລັດ ໂດຍບໍ່ຕ້ອງເສຍຄ່າບໍລິການ. ສອງ, ຂອບເຂດ ແລະ ເສັ້ນທາງບໍລິການ. ການບໍລິການຈະເນັ້ນໃສ່ເສັ້ນທາງສາຍຫຼັກພາຍໃນເທດສະບານແຂວງ ແລະ ເສັ້ນທາງເຊື່ອມຕໍ່ເຂດຊານເມືອງທີ່ເປັນຈຸດຈຳເປັນໃນການໄປມາ. ສາມ, ໄລຍະເວລາປະຕິບັດ. ນະໂຍບາຍນີ້ຈະປະຕິບັດໄປຈົນກວ່າສະພາບການຂາດແຄນນ້ຳມັນຈະຜ່ອນຄາຍລົງ ແລະ ລາຄານ້ຳມັນກັບຄືນສູ່ສະພາບປົກກະຕິ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານເພື່ອຊາບ ແລະ ມາໃຊ້ບໍລິການຂົນສົ່ງສາທາລະນະ ເພື່ອຮ່ວມກັນປະຢັດພະລັງງານ ແລະ ຫຼຸດຜ່ອນການນຳໃຊ້ພາຫະນະສ່ວນຕົວໃນໄລຍະວິກິດການນີ້.